ເທດນີ້ເກີດມາກໍລວຍເລີຍ ຈາກນະໂຍບາຍສຸດສະຫຼາດຂອງລັດ. ຄົນນໍເວມີເງິນຕິດໂຕຕັ້ງແຕ່ເກີດ. ນະໂຍບາຍທີ່ສຸດຍອດນີ້ ລັດຖະບານນໍເວເຮັດໄດ້ແນວໃດ? ໄປເບິ່ງຄວາມໜ້າສົນໃຈຂອງເລື່ອງລາວນີ້ນຳກັນ. ໃນອະດີດ ນໍເວເປັນປະເທດທີ່ມີພື້ນທີ່ກະສິກຳພຽງ2%, ແຕ່ມີຊັບພະຍາກອນທຳມະຊາດອື່ນໆ ເຊັ່ນ ລົມ, ແມ່ນ້ຳ ແລະ ທະເລ, ເຊິ່ງໄດ້ນຳໄປສູ່ອຸດສາຫະກຳປະມົງ ແລະ ພະລັງງານໄຟຟ້າ, ສົ່ງອອກຖ່ານໄມ້. ແຕ່ສິ່ງທີ່ປ່ຽນແປງປະເທດໄປຕະຫຼອດການແມ່ນການຄົ້ນພົບນ້ຳມັນ. ຍຸດທະສາດໃນການບໍລິຫານນ້ຳມັນຂອງລັດຖະບານນໍເວນັ້ນແຕກຕ່າງ. ລັດຖະບານຈະບໍ່ໃຫ້ເປີດສຳປະທານງ່າຍໆ, ແຕ່ກຳນົດເງື່ອນໄຂໂດຍໃຫ້ບໍລິສັດຕ່າງປະເທດທີ່ຈະມາສຳປະທານຕ້ອງຖ່າຍທອດເທັກໂນໂລຊີໃຫ້ນໍເວ. ຫຼັງຈາກນັ້ນ, ລັດຖະບານກໍໄດ້ຕັ້ງບໍລິສັດນ້ຳມັນຂອງຕົນເອງຊື່ວ່າ ສະເຕອອຍ, ປັດຈຸບັນແມ່ນ ອີຄິວນໍ, ໂດຍລັດຖະບານຍັງຄົງຖືຫຸ້ນໃຫຍ່ກວ່າ 67%. ເພື່ອບໍ່ຢາກເພິ່ງພານ້ຳມັນພຽງຢ່າງດຽວ, ລັດຖະບານນໍເວຕັດສິນໃຈກໍ່ຕັ້ງກອງທຶນຄວາມມັ່ງຄັ່ງແຫ່ງຊາດຂຶ້ນໃນປີ 1990. ເງິນສ່ວນໃຫຍ່ໃນກອງທຶນນີ້ມາຈາກສ່ວນແບ່ງສຳປະທານພາສີ ແລະ ຄ່າທຳນຽມຈາກນ້ຳມັນ ແລະ ເງິນປັນຜົນຈາກ ອີຄິວນໍ, ພ້ອມກັບໄດ້ນຳເງິນໄປລົງທຶນໃນຊັບສິນທົ່ວໂລກ ເຊັ່ນ Microsoft, Apple ແລະ Alphabet ອື່ນໆ. ປັດຈຸບັນມີການລົງທຶນໃນຫຸ້ນທົ່ວໂລກກວ່າ 9,000 ບໍລິສັດ, ໂດຍຜົນຕອບແທນທີ່ໄດ້ຈະຖືກແບ່ງອອກໄປໃຊ້ຈ່າຍໃນດ້ານສະຫວັດດີການຂອງຄົນໃນປະເທດ. ກອງທຶນເຕີບໂຕຂຶ້ນເລື້ອຍໆ, ໂດຍໃນປີ 1969 ມູນຄ່າຊັບສິນສຸດທິຂອງກອງທຶນຢູ່ທີ່ປະມານ 198.8 ລ້ານໂດລາ, ມາໃນປີ 2023 ເພີ່ມຂຶ້ນຢູ່ທີ່ປະມານ 1.608 ລ້ານລ້ານໂດລາ. ຫາກນຳຈຳນວນເງິນທີ່ງອກເງີຍທັງໝົດມາຫານໃຫ້ຈຳນວນປະຊາກອນທີ່ມີພຽງ 5.4 ລ້ານຄົນ, ກໍຈະເທົ່າກັບວ່າຄົນນໍເວທຸກຄົນຈະມີຄວາມມັ່ງຄັ່ງທີ່ໄດ້ຈາກລັດຕິດໂຕປະມານ 296,700 ໂດລາ, ໂດຍຈະໄດ້ຮັບໃນຮູບແບບຂອງສະຫວັດດີການຕ່າງໆ. ເວົ້າໄດ້ວ່າລັດຖະບານນໍເວສາມາດເບິ່ງແຍງຊີວິດຄວາມເປັນຢູ່ຂອງຊາວນໍເວໄດ້ຕັ້ງແຕ່ເກີດຈົນເສຍຊີວິດ. ນີ້ແມ່ນຕົວຢ່າງທີ່ສະແດງໃຫ້ເຫັນວ່າການບໍລິຫານຊັບພະຍາກອນທຳມະຊາດຢ່າງສະຫຼາດ ສາມາດປ່ຽນແປງປະເທດໃຫ້ກາຍເປັນສັງຄົມທີ່ຮັ່ງມີ ແລະ ຍືນຍົງໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.